ສຸມໃສ່ແກ້ໄຂບັນດາປາກົດການຫຍໍ້ທໍ້ ພ້ອມເປີດເຜີຍຜົນການກວດກາ. ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ສຸມໃສ່ແກ້ໄຂບັນດາປາກົດການຫຍໍ້ທໍ້ ພ້ອມເປີດເຜີຍຜົນການກວດກາ. ໂດຍອີງຕາມຂ່າວສານຈາກວາລະສານກວດກາ ໄດ້ລາຍງານໃນວັນທີ 23 ເມສາ 2025 ຜ່ານມານີ້ວ່າ ໃນໄລຍະຜ່ານມາ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ຖືເອົາການຕິດຕາມ, ຊຸກຍູ້, ກວດກາ ແລະ ຕີລາຄາຕໍ່ການເຄື່ອນໄຫວຂອງການຈັດຕັ້ງລວມໝູ່ ກໍຄືຂອງສະມາຊິກພັກ, ພະນັກງານ ໃນການເຄື່ອນໄຫວອັນເປັນພື້ນຖານຂອງພັກ, ເປັນເນື້ອໃນສຳຄັນ ແລະ ເປັນແບບແຜນທີ່ຂາດບໍ່ໄດ້ໃນການນຳພາຂອງຕົນ, ທັງຖືການຕີຖອຍ ແລະ ການສະກັດກັ້ນນັ້ນ ບັນດາປາກົດການຫຍໍ້ທໍ້ພາຍໃນການຈັດຕັ້ງ ແລະ ຖັນແຖວສະມາຊິກພັກ, ພະນັກງານທີ່ຢູ່ໃນທຸກຂົງເຂດວຽກງານ ແລະ ທຸກຂັ້ນ ແລະ ຕິດຕາມກວດກາການເຄື່ອນໄຫວ, ການປະຕິບັດໜ້າທີ່ ແລະ ຄວາມເປັນແບບຢ່າງຂອງສະມາຊິກພັກ, ພະນັກງານ ຢູ່ແຕ່ລະບ່ອນ, ນັບທັງຜູ້ນຳພາຫຼັກແຫຼ່ງໃນການຈັດຕັ້ງແຕ່ລະຂັ້ນ. ບົນພື້ນຖານນັ້ນ ເປັນບ່ອນອີງໃນການນຳພາ, ຊີ້ນຳ, ແກ້ໄຂຈຸດອ່ອນ ແລະ ຂໍ້ຄົງຄ້າງຂອງແຕ່ລະເປົ້າໝາຍຢ່າງທັນການ ແລະ ເດັດຂາດ. ດຳເນີນການປັບປຸງບູລະນະກົງຈັກການຈັດຕັ້ງ, ກົນໄກ, ລະບຽບການເຄື່ອນໄຫວ ແລະ ຍົກລະດັບຄວາມສາມາດຂອງບຸກຄະລາກອນຄະນະກວດກາຂອງພັກແຕ່ລະຂັ້ນ ເພື່ອເພີ່ມທະວີຄວາມສາມາດໃນການຕິດຕາມ, ກວດກາການເຄົາລົບ ແລະ ປະຕິບັດກົດລະບຽບຂອງພັກ. ມີການເຄື່ອນໄຫວກວດກາຢ່າງໂປ່ງໃສ ແລະ ມີປະສິດທິພາບ, ເຮັດໃຫ້ວຽກງານກວດກາມີຄວາມເຂັ້ມແຂງ ແລະ ເປັນເຄື່ອງມືສຳຄັນຂອງພັກ ໃນການຮັບປະກັນການຄຸ້ມຄອງລະບຽບວິໄນພາຍໃນພັກໃຫ້ໃສ, ປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ໂດຍຕິດພັນກັບການເຮັດວຽກການກວດກາຂອງພັກ ກໍຄືການກວດກາຕາມສາຍລັດ ແລະ ຂອງການຈັດຕັ້ງມະຫາຊົນ, ເຄື່ອນໄຫວຢ່າງເປັນລະບົບ ແລະ ມີປະສິດທິພາບຕາມເປົ້າໝາຍ, ສ້າງຄວາມເຂັ້ມແຂງໃຫ້ແກ່ພັກ ແລະ ລະບົບການເມືອງ. ຮັບປະກັນໃຫ້ທຸກປັດໄຈທີ່ຕັ້ງໜ້າ, ທຸກບົດຮຽນທີ່ດີ ໄດ້ຮັບການເສີມຂະຫຍາຍໃຫ້ແຂງແຮງ ແລະ ທຸກການລະເມີດລະບຽບວິໄນຂອງພັກ, ກົດໝາຍ ແລະ ສິດເປັນເຈົ້າຂອງປະຊາຊົນ ຕ້ອງໄດ້ຮັບການສະກັດກັ້ນ ແລະ ແກ້ໄຂຢ່າງທັນການ, ເດັດຂາດ ແລະ ມີຄວາມເປັນທຳ, ສອດຄ່ອງຕາມຜົນຂອງການກວດກາ, ກວດສອບ. ພ້ອມນີ້, ຖ້າຫາກມີການດຳເນີນຄະດີຕໍ່ຜູ້ກະທຳຜິດ, ກໍຈະໄດ້ມີການເປີດເຜີຍຜົນຂອງການກວດກາ ເພື່ອໃຫ້ສັງຄົມຮັບຮູ້ເຂົ້າໃຈໃນແຕ່ລະໄລຍະ, ນັບແຕ່ເລີ່ມເປີດການສືບສວນສອບສວນ ຈົນເຖິງການຈັດຕັ້ງປະຕິບັດຄຳຕັດສິນຂອງສານ. ເຊິ່ງໃນໄລຍະທີ່ຜ່ານມາ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ເຜີຍແຜ່ຂ່າວສານກ່ຽວກັບການດຳເນີນຄະດີສໍ້ລາດບັງຫຼວງ ດ້ວຍການອອກຂ່າວ, ເລີ່ມແຕ່ການພາດຫົວຂໍ້ຂ່າວ ເພື່ອໃຫ້ສັງຄົມຮັບຮູ້ວ່າການຈັດຕັ້ງປະຕິບັດວຽກງານກວດກາ ມີການດຳເນີນໄປຕາມຂັ້ນຕອນ ແລະ ເປັນລະບົບ. ເຊິ່ງການອອກຂ່າວມີບາງກໍລະນີກໍລະອຽດ ແລະ ຊັດເຈນ, ຍ້ອນມີຄຳຕັດສິນຂອງສານທີ່ໃຊ້ໄດ້ເດັດຂາດ ແລະ ມີບາງກໍລະນີຍັງບໍ່ທັນສາມາດເປີດເຜີຍຂໍ້ມູນຜູ້ກະທຳຜິດໄດ້ຢ່າງຊັດເຈນ, ເນື່ອງຈາກວ່າຍັງຢູ່ໃນຂັ້ນຕອນການກວດກາ ຫຼື ດຳເນີນການສືບສວນສອບສວນ. ພາຍຫຼັງສານຕັດສິນທີ່ໄດ້ຢ່າງເດັດຂາດແລ້ວ, ຈຶ່ງຈະເປີດເຜີຍໃຫ້ສັງຄົມຮັບຮູ້ໄດ້ຢ່າງຈະແຈ້ງ ເພື່ອສ້າງຄວາມເຂົ້າໃຈກ່ຽວກັບການອອກຂ່າວຂອງພວກເຮົາ. ຈຶ່ງຮຽກຮ້ອງມາຍັງສັງຄົມຜູ້ທີ່ໃຫ້ຄວາມສົນໃຈ ຈົ່ງຕິດຕາມການອອກຂ່າວໃນແຕ່ລະໄລຍະ. ສະນັ້ນຫວັງວ່າຫຼາຍຄົນຜູ້ທີ່ໃຫ້ຄວາມສົນໃຈກ່ຽວກັບຂ່າວຄາວວ່າ ມັນມີແທ້ບໍ່ການກວດກາ ຫຼືວ່າເຫດການຕ່າງໆທີ່ເພິ່ນໄດ້ສະເໜີມານັ້ນ ມັນມີແທ້ບໍ່ ຫຼືວ່າເປັນພຽງເຮັດຂ່າວອອກມາໃນເຊີງຮູບແບບທີ່ບໍ່ໃຫ້ໃຜຕຳໜິຕິຕຽນໄດ້ ວ່າເພິ່ນເຮັດແທ້ທຳຈິງຢູ່ບໍ່. ຖ້າຫາກວ່າມີການກວດກາກວດສອບເຫັນ ພົບເຫັນ ອາດຈະມີການໃສ່ໂທດບໍ່, ຈະມີໃສ່ລະບຽບວິໄນບໍ່ ຫຼືວ່າຈະມີການເຮັດຫຍັງເພື່ອວ່າໃຫ້ເປັນບົດຮຽນຕໍ່ຜູ້ທີ່ຈະຄິດຈະກະທຳຜິດໃນອະນາຄົດຕື່ມ. ເວົ້າລວມກໍຄືເພິ່ນເຮັດແທ້ທຳຈິງແທ້ບໍ່ ຈັ່ງຊີ້ນະ. ເຈົ້າ, ຄັນເຮັດແທ້ທຳຈິງ ເປັນຫຍັງຄືບໍ່ມາເປີດເຜີຍໃຫ້ສັງຄົມໄດ້ຮັບຮູ້? ໂດຍສະເພາະແມ່ນໃຜທີ່ວ່າເຮັດຜິດນີ້ ເປັນຫຍັງຈຶ່ງມັກເຊື່ອງອຳ ເງື່ອນງຳ ເຊື່ອງງຳກ່ຽວກັບໃບໜ້າຂອງຜູ້ກະທຳຜິດ? ເປັນຫຍັງຄືບໍ່ເປີດເຜີຍ ເປີດແປນໃຫ້ສັງຄົມໄດ້ຮັບຮູ້ ເພື່ອເຮັດໃຫ້ສັງຄົມນະມີຄວາມເຊື່ອໝັ້ນໃນອົງການກວດສອບກວດກາແຫ່ງລັດ? ສະນັ້ນ ນີ້ກໍຫຼາຍຄົນມີຄວາມສົນໃຈຫຼາຍກ່ຽວກັບເລື່ອງນີ້ ວ່າມັນແມ່ນແທ້ຫຼືບໍ່ ຫຼືວ່າການທີ່ເຮັດມານະເປັນພຽງແຕ່ຮູບແບບຮູບການເທົ່ານັ້ນ ເພື່ອໃຫ້ສັງຄົມເຂົ້າໃຈ. ແຕ່ໂດຍສ່ວນໃຫຍ່ແລ້ວ ປະຊາຊົນແມ່ນຍັງຄົງມີຄວາມໃຫ້ຄວາມສົນໃຈ ແລະ ກະຍັງ ບາງຄົນກະຍັງບໍ່ທັນມີຄວາມເຊື່ອໝັ້ນເທົ່າທີ່ຄວນ ເພາະວ່າສັງຄົມຢາກເຫັນກ່ຽວກັບການເຮັດແທ້ທຳຈິງ. ຖ້າຫາກວ່າໃຜເຮັດຜິດແທ້ ກໍຕ້ອງໄດ້ມີການເປີດເຜີຍໃຫ້ສັງຄົມໄດ້ຮັບຮູ້ ເຂົາເຈົ້າຈຶ່ງຈະເຊື່ອ ປະມານນີ້ເຈົ້າ ທ່ານຜູ້ຊົມ ສ່ວນໃຫຍ່ຈະຄິດແບບນັ້ນ. ແລະ ບັດນີ້ ທາງວາລະສານກວດກາເອງ ກໍຖືວ່າຕາມເຮົາໄດ້ອ່ານກ່ຽວກັບເນື້ອໃນໃຈຄວາມຂອງເພິ່ນທີ່ໄດ້ກ່າວມາ, ເພິ່ນກໍວ່າທຸກຢ່າງໃນການກວດສອບກວດການັ້ນ ແມ່ນເປັນໄປຕາມລະບົບລະບຽບການຂອງຄະນະກວດກາຕ່າງໆ ແມ່ນເປັນໄປຕາມກົດໝາຍ. ກ່ອນທີ່ຈະເປີດເຜີຍໃຫ້ຜູ້ໃດຜູ້ໜຶ່ງໄດ້ຮັບຮູ້ ສັງຄົມຮັບຮູ້ ແມ່ນວ່າຕ້ອງໄດ້ລາຍລະອຽດຢ່າງຊັດເຈນ, ມີຂໍ້ມູນຫຼັກຖານ ແລ້ວກໍຈຶ່ງສາມາດເປີດເຜີຍໄດ້. ສົມມຸດວ່າການທີ່ຈະນຳເອົາຜູ້ໃດຜູ້ໜຶ່ງຂຶ້ນສານ, ແນ່ນອນເພິ່ນກໍຕ້ອງໄດ້ກວດສອບທີ່ມາທີ່ໄປຂອງຜູ້ກະທຳຜິດນີ້ກ່ອນ ວ່າເປັນຈັ່ງໃດ, ມີຫຼັກຖານອ້າງອີງຫຍັງຊັດເຈນຄັກໆ. ຫຼັງຈາກນັ້ນ ຂຶ້ນສານ, ຖືກສານຕັດສິນໃຫ້ຕັດອິດສະຫຼະພາບ, ທຸກຢ່າງທີ່ສົມບູນແລ້ວ ເພິ່ນຈຶ່ງຄ່ອຍເປີດເຜີຍນຳຫຼັງ. ແຕ່ຫາກບໍ່ແມ່ນຄືກັນກັບຂ່າວໃນ ເຮົາເຫັນໃນບາງປະເທດທົ່ວໂລກກໍວ່າໄດ້ ທີ່ມັກຈະລົງຂ່າວກ່ອນການຕັດສິນ, ອັນນັ້ນມັນກໍເປັນອີກແບບໜຶ່ງຂອງແຕ່ລະປະເທດ. ແຕ່ສຳລັບວາລະສານເພິ່ນອ້າງອີງ ເພິ່ນກ່າວມານີ້ກໍມີແຕ່ເພິ່ນບອກວ່າມັນຕ້ອງຢູ່ຕາມຂັ້ນຕອນລະບຽບຂອງກົດໝາຍ, ກ່ອນຈະອອກຂ່າວອີ່ຫຍັງຕ່າງໆ ມັນກໍຕ້ອງໄດ້ມີການຕັດສິນກ່ອນ, ບໍ່ແມ່ນວ່າເວົ້າໄປກ່ອນ, ກ່ອນຕັດສິນ, ເວົ້າໄປກ່ອນ, ລົງໄປເລີຍ. ສະນັ້ນ ນີ້ກໍເຮົາກໍຕ້ອງໄດ້ເຂົ້າໃຈນຳກັນ ວ່າການເຮັດວຽກຂອງແຕ່ລະໜ່ວຍງານຂອງເພິ່ນ ແມ່ນເພິ່ນກໍຕ້ອງໄດ້ແມ່ນເຮັດໃຫ້ມັນຖືກຕ້ອງ 100 ເປີເຊັນ ຫຍັງຕ່າງໆ ແລ້ວຈຶ່ງຄ່ອຍເປີດເຜີຍ. ແລ້ວເພິ່ນກໍບອກອີກວ່າ ຕໍ່ໄປເພິ່ນກໍຕ້ອງໄດ້ມີການເປີດເຜີຍໃຫ້ສັງຄົມໄດ້ຮັບຮູ້ເປັນແຕ່ລະໄລຍະ. ຍົກຕົວຢ່າງວ່າ ດຽວນີ້ມີການກວດສອບພົບເຫັນແລ້ວ ເພິ່ນກໍຈະລາຍງານວ່າ ໂອເຄ ກວດສອບພົບເຫັນແລ້ວ ແຕ່ວ່າຍັງບໍ່ທັນໄດ້ລົງເລິກເຖິງຂັ້ນແບບວ່າຕັດອິດສະຫຼະພາບຫຍັງຕ່າງໆ ຈົນກວ່າລໍຖ້າຄຳຕັດສິນຂອງສານອອກມາ ແລະກະເປັນລາຍລັກອັກສອນແທ້ໆ. ເອົາເວົ້າງ່າຍໆ ກໍຄືທຸກຢ່າງສົມບູນ ເພີເຟັກແທ້ໆ ເພິ່ນຈະມາໃຫ້ຜູ້ທີ່ມີຄວາມສົນໃຈ ນັ້ນກໍຄືປະຊາຊົນ ສັງຄົມ ໄດ້ຮັບຮູ້ກ່ຽວກັບການດຳເນີນວຽກງານຂອງເພິ່ນ ໃນການກວດສອບແຕ່ລະຂັ້ນຕອນຕ່າງໆ ແລະກໍນຳເຜີຍແຜ່ອອກສູ່ສັງຄົມ. ເຊັ່ນຄືກັນກັບໃນຫົວຂໍ້ເພິ່ນກໍບອກວ່າ ອົງການກວດກາແຫ່ງລັດແມ່ນຈະສຸມແກ້ໄຂບັນດາປາກົດການຫຍໍ້ທໍ້ທີ່ຕິດພັນກັບການເປີດເຜີຍຜົນການກວດກາ. ໝາຍຄວາມວ່າສັງຄົມຈະໄດ້ຮັບຮູ້ຢ່າງແນ່ນອນທຸກການກວດກາທີ່ເພິ່ນໄດ້ພົບເຫັນ ແລະກະເປັນ 100 ເປີເຊັນ ວ່າຊັ້ນຊະເນາະ, ທຸກຢ່າງສົມບູນແລ້ວ ແມ່ນຈະນຳເປີດເຜີຍໃຫ້ຄົບຖ້ວນມາເລີຍ. ເອົາ ລໍຖ້າເບິ່ງນຳກັນທ່ານຜູ້ຊົມ. ນີ້ກໍຖືວ່າເປັນສັນຍານດີນີ້ແຫຼະ ໃນການທີ່ເພິ່ນກໍຈະບອກວ່າເພິ່ນເຮັດວຽກເຮັດແທ້ທຳຈິງຕ່າງໆ. ສະນັ້ນເຮົາກໍຖ້າເບິ່ງຜົນງານນຳເພິ່ນໄປຕື່ມ. ວ່າແມ່ນໃຜທີ່ຈະເຮັດຜິດ, ໃບໜ້າ ຮູບໜ້າໃບຕາເປັນແນວໃດ, ມາລໍຖ້າເບິ່ງນຳກັນເຈົ້າທ່ານຜູ້ຊົມ. ຂອບໃຈທີ່ຫາກເປັນປະໂຫຍດທີ່ນຳມາສະເໜີນີ້ ເພື່ອເປັນການໃຫ້ທ່ານຜູ້ຊົມໄດ້ຮັບຮູ້ວ່າກ່ຽວກັບວຽກງານຂອງເພິ່ນ, ເພິ່ນກໍເຮັດຢູ່ເນາະ, ບໍ່ແມ່ນວ່າເພິ່ນບໍ່ເຮັດ. ຕາມທີ່ເຮົາໄດ້ເບິ່ງຂ່າວໄລຍະຜ່ານມາ, ເຮົາກໍເຫັນເລີ່ມມີການໃຫ້ສັງຄົມໄດ້ຮັບຮູ້ຢ່າງກວ້າງຂວາງແລ້ວເດ້ ກ່ຽວກັບຜູ້ກະທຳຜິດຕ່າງໆ ກ່ຽວກັບວຽກງານຂອງເພິ່ນ.